ສະບາຍດີທຸກໆຄົນ, ມື້ນີ້ກໍຈະເປັນຄລິບທີສີ່ ຫຼືວ່າຄລິບທີສາມ ບໍ່ແນ່ໃຈເນາະ. ມື້ນີ້ນີ້ນ້ອງນຸດຈະມາເຮັດອີ່ຫຍັງສັກຢ່າງໜຶ່ງ ກໍຄື ນີ້ ແຕ່ວ່ານ້ອງນຸດຈະບໍ່ໄດ້ມາຣີວິວ ຫຼືວ່າເອົາມາກິນ ແຕ່ນ້ອງນຸດຈະມາ ນີ້ ຖ້າບໍ່ເຫັນກໍບໍ່ເປັນຫຍັງເນາະ ບໍ່ເປັນຫຍັງ. ນ້ອງນຸດຈະມາຈັບສະຫຼາກຫັ້ນນະ ແລະ ມື້ນີ້ທີ່ນ້ອງນຸດມາຈັບສະຫຼາກກໍເພາະວ່ານ້ອງນຸດນະ ກ່ອນທີ່ຈະໄປເຂົ້າເລື່ອງນີ້ ນ້ອງນຸດຂໍຖາມກ່ອນວ່າ ແຕ່ລະຄົນນະເຄີຍເປັນບໍ່ ແບບອາລົມຫິວ ຫິວ ແຕ່ວ່າບໍ່ຮູ້ວ່າຈະກິນອີ່ຫຍັງ ເພາະວ່າທາງໃນບ້ານມັນແບບ ມີອາຫານຕັ້ງພັນກວ່າເມນູວ່າຊັ້ນແຫຼະ ທີ່ຈິງບໍ່ໜ້າຮອດພັນ ແບບວ່າ ແລະ ມື້ນີ້ນ້ອງນຸດຈະມາແກ້ໄຂບັນຫາດ້ວຍການຈັບສະຫຼາກ ກໍຄື ນ້ອງນຸດ ໃນຄລິບນີ້ເນາະ ນ້ອງນຸດຈະຂຸດວັດຖຸດິບທີ່ແບບເປັນຂະໜົມ ເປັນນ້ຳໝາກໄມ້ອີ່ຫຍັງແບບນີ້ນະ ເປັນນົມອີ່ຫຍັງແບບນີ້ນະ ຂຸດອອກມາທົ່ວທັງບ້ານເລີຍ ເຊິ່ງຈະມີຢູ່ 11 ຢ່າງ ກໍຄືມີຢູ່ 11 ໝາຍເລກ ແລະ ນ້ອງນຸດຈະມາຈັບສະຫຼາກ ຖ້າຈັບສະຫຼາກອອກມາສອງໝາຍເລກ ແລ້ວຈະເອົາສອງເມນູນັ້ນນະມາກິນດ້ວຍກັນ. ກິນໄດ້ກໍບໍ່ຮູ້ເນາະ ກິນໄດ້ຫຼືບໍ່ກໍບໍ່ຮູ້ເນາະ. ດັ່ງນັ້ນເຮົາຈະຕ້ອງມາວັດດວງກັນ ແຕ່ທີ່ຈິງຖ້າວັດດວງກໍຕ້ອງເປັນຊຽມຊີ ຄືຢູ່ວັດອີ່ຫຍັງແບບນີ້ນະ ແຕ່ວ່າອັນນີ້ນ້ອງນຸດໃຊ້ວິທີການຈັບສະຫຼາກເອົາເນາະ. ດັ່ງນັ້ນ ມື້ນີ້ນ້ອງນຸດຈະມາຈັບສະຫຼາກ ໄປເລີຍ. ໂອເຄ ແລ້ວບັດນີ້ນ້ອງນຸດຈະມາຈັບສະຫຼາກເນາະ ນ້ອງນຸດຈະຈັບສະຫຼາກ. ນີ້ ໄດ້ມາເປັນໝາຍເລກ 5 ໝາຍເລກ 5. ອາດຈະ ຖ້າແຕ່ລະຄົນເບິ່ງແບບມັນອອກແນວກັບດ້ານກັບດ້ານກໍບໍ່ເປັນຫຍັງເນາະ. ໄດ້ໝາຍເລກ 5 ມາ ໝາຍເລກ 5 ໝາຍເລກ 5 ມານີ້ 5 ເລກ 5 ເລກ 5 ເລກ 5 ເຈີແລ້ວ ນີ້ ໄດ້ເປັນພີຈອຍຫັ້ນນະ. ຖ້າຈະຖາມວ່ານ້ອງນຸດເອົາພີຈອຍມາແຕ່ໃສ ກະຢູ່ລາວກໍມີຂາຍ ແຕ່ວ່າໜ້າຈະນຳເຂົ້າຈາກປະເທດໄທ ແລະ ເມື່ອວານນີ້ນ້ອງນຸດກໍໄດ້ໄປໜອງຄາຍມາ ໄປເທສໂກ້ ກໍໄດ້ຊື້ມາເນາະ. ດຽວນ້ອງນຸດຂໍຕົວແກະພີຈອຍກ່ອນເລີຍ. ແລ້ວກະໝາຍເລກຕໍ່ມາ ໄດ້ໝາຍເລກ 8 ນີ້. ແຕ່ວ່າຖ້າຈະເປັນແບບຂະໜົມແບບເນີ້ຍ ມາກິນກັບນ້ຳ ເຮີ້ຍ ໂອເຄ ໄດ້ໝາຍເລກ 8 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 ນີ້ ເຮີ້ຍ ມັນຄືຊີໂຕ. ມັນເປັນຂະໜົມອັນໜຶ່ງອະ ນ້ອງນຸດມັກກິນ. ເມື່ອວານນີ້ຊື້ມາສອງແພັກ ເອີ້ຍ ວ່າສອງຫໍ່ ສອງແພັກ ສອງແພັກ. ເຮີ້ຍ ແບບຕ້ອງກິນສອງອັນເນີ້ຍນຳກັນ. What the ເຮີ້ຍ ເຮີ້ຍ. ທີ່ຈິງນ້ອງນຸດຈະມາເຮັດແຕ່ອັນດຽວ ເພາະວ່າເມັມນ້ອງນຸດມັນຊິເຕັມເນາະ. ໂອເຄ ດຽວນ້ອງນຸດຂໍຕົວໄປແກະວັດຖຸດິບທຸກຢ່າງອອກມາກ່ອນເນາະ. ນີ້ໜ້າຕາຂອງຂະໜົມເນາະ. ອັນນີ້ເປັນຂະໜົມຊີໂຕດ ອັນນີ້ເປັນຂະໜົມພີຈອຍລົດຄຸກກີ້ແອນຄຣີມ. ແລ້ວກໍຈະຕ້ອງມາຫັກອັນນີ້ກິນກັບອັນນີ້. ເຮີ້ຍ ເຮີ້ຍ ຕ້ອງກິນແບບເນີ້ຍ ແບບເນີ້ຍ ແບບເນີ້ຍ. ນະ ໜຶ່ງ ສອງ. ກໍໄດ້ຢູ່ ໄດ້ຢູ່ເນາະ. ກໍສຳລັບຄລິບນີ້ເນາະ ນ້ອງກໍຕ້ອງຂໍຕົວລາໄປກ່ອນແລ້ວ ເຈີກັນຄລິບໜ້າ.